າພົບພໍ້ກັບສາວຄູຕາອີກເນາະ ເປັນຊົ່ວໂມງວິຊາພາສາລາວ. ສາວຄູຈະມາພາຫຼານອ່ານຄຳສັບຕາມຮູບພາບ. ກ່ອນຈະເຂົ້າສູ່ບົດຮຽນ ສາວຄູຈະພາຫຼານສ້າງບັນຍາກາດໂດຍການຮ້ອງເພງກ່ອນ. ເພງນີ້ມີຊື່ວ່າ ຖູແຂ້ວ. ຫຼານນ້ອຍມາຮ້ອງພ້ອມກັບສາວຄູຕາ ແລະ ຕົບມືໄປພ້ອມກັນເດີເນາະພວກຫຼານ. ໂດຍ ເຮົາມາຮ້ອງພ້ອມກັນເດີເນາະ. ຖູຕິ ຖູຕິ ຖູແຂ້ວ ແຂ້ວຫຼານສະອາດງາມດີ, ແຂ້ວຫຼານສະອາດງາມດີ, ເພາະຫຼານນີ້ຖູແຂ້ວທຸກວັນ. ຫຼານຂະຫຍັນຖູແຂ້ວໃຫ້ງາມ, ຫຼານຂະຫຍັນຖູແຂ້ວໃຫ້ງາມ. ໂດຍ ຊົມເຊີຍນຳພວກຫຼານ. ຊົ່ວໂມງກ່ອນ ສາວຄູກໍໄດ້ພາຫຼານອ່ານຄຳສັບ ມີເດັກອ່ານໜັງສື, ລ້າງຖ້ວຍ, ອາບນ້ຳ. ໂດຍ ຫຼານນ້ອຍກໍໄດ້ຮຽນນຳສາວຄູໄປແລ້ວ. ຊົ່ວໂມງນີ້ ສາວຄູຈະພາຫຼານອ່ານຄຳສັບຕາມຮູບພາບ. ງໍ ງໍງູ ງໍງາ ງໍງົວ ງໍເງົາ. ໂດຍ ຫຼານນ້ອຍມາສັງເກດເບິ່ງຮູບພາບນຳສາວຄູຕາເນາະ ວ່າຈະມີຮູບພາບແນວໃດ ຫຼືວ່າໂຕສັດແນວໃດເນາະພວກຫຼານເນາະ. ໂດຍ ຫຼານຕັ້ງໃຈຟັງສາວຄູຕາອ່ານໃຫ້ຟັງກ່ອນເດີ. ງູ ງູ ງູ. ນີ້ແມ່ນຮູບພາບງູເນາະ, ງູທີ່ວ່າເປັນສັດທີ່ວ່າມີພິດເນາະ, ອັນຕະລາຍຫຼາຍເນາະ. ຖ້າມັນຕອດຄົນແລ້ວ ເຖິງແກ່ຊີວິດເນາະພວກຫຼານເນາະ, ອາດຈະເສຍຊີວິດໄດ້ ເພາະວ່າງູມັນມີພິດເນາະພວກຫຼານ. ງູ ງູ. ງາ ງາ ງາ. ງານີ້ແມ່ນສີດຳເນາະພວກຫຼານເນາະ. ຫຼານນ້ອຍເຄີຍເຫັນມັນຢູ່ບໍ່? ງາ ງາແມ່ນເຂົາເອົາໄວ້ໃສ່ປຸງແຕ່ງອາຫານເນາະ ຫຼືວ່າເອົາມາໂຮຍໃສ່ຂະໜົມເນາະ ທີ່ວ່າເຂົາເຈົ້າເອົາມາເຮັດຂະໜົມເນາະ. ງາ ງາ ງານີ້ແມ່ນສີດຳເນາະ ມີກິ່ນຫອມ. ງາ ງາ. ເບິ່ງຮູບພາບຕໍ່ໄປເນາະພວກຫຼານ. ງົວ ງົວ ງົວ. ງົວນີ້ແມ່ນມີສີ່ຂາເນາະ, ຕົນໂຕໃຫຍ່. ງົວນີ້ກິນຫຍ້າເປັນອາຫານ. ງົວ ງົວ ງົວ. ເງົາ ເງົາ ເງົາ. ພວກຫຼານຮູ້ຢູ່ບໍ່ ເງົາແມ່ນຫຍັງ? ເງົາແມ່ນວ່າ ທີ່ວ່າຮ່າງກາຍຂອງເຮົາເນາະ, ຖ້າສົມມຸດວ່າເຮົາໄປຍ່າງຢູ່ບ່ອນທີ່ມີແສງແດດເນາະ, ເງົາໃນໂຕຂອງເຮົາກໍຈະອອກມາເປັນເງົາເນາະພວກຫຼານເນາະ. ພວກຫຼານນ້ອຍລອງສັງເກດເບິ່ງເນາະ, ຖ້າເວລາເຮົາອອກໄປແສງແດດ ຫຼືວ່າກາງຄືນເນາະ, ເວລາເຮົາໄຕ້ໄຟ ເຮົາຈະມີເງົາຢູ່ຮ່າງກາຍຂອງເຮົາສະທ້ອນອອກມາເນາະພວກຫຼານເນາະ, ເຂົາເອີ້ນວ່າເງົາ ເງົາ ເງົາ. ໂດຍ ເຮົາມາຟັງນຳສາວຄູຕາອີກເນາະ, ຫຼານນ້ອຍຕັ້ງໃຈຟັງເດີ. ງູ ງູ ງູ. ເບິ່ງພາບຕໍ່ໄປເນາະ. ງາ ງາ ງາ. ງົວ ງົວ ງົວ. ເງົາ ເງົາ ເງົາ. ໂດຍ ຫຼານຟັງນຳສາວຄູຕາທັນຢູ່ບໍ່ ແລະ ສັງເກດເບິ່ງຮູບພາບທັນຢູ່ບໍ່ນຳສາວຄູ? ໂດຍ ເຮົາມາຟັງນຳສາວຄູອີກເນາະເທື່ອໜຶ່ງ. ງູ ງູ ງູ. ຫຼານນ້ອຍຢ້ານງູຢູ່ບໍ່? ເປັນຕາຢ້ານເນາະພວກຫຼານເນາະ, ງູນີ້ອັນຕະລາຍຫຼາຍ. ງູ ງູ. ງາ ງາ ງາ. ງານີ້ແມ່ນສີດຳເນາະພວກຫຼານເນາະ, ມີກິ່ນຫອມ ເອົາມາປຸງແຕ່ງໃສ່ອາຫານເນາະພວກຫຼານ. ງາ ງາ. ງົວ ງົວ ງົວ. ງົວແມ່ນກິນຫຍ້າເປັນອາຫານເນາະ, ເປັນສັດທີ່ວ່າໃຫຍ່ ມີສີ່ຂາ. ງົວ ງົວ. ເງົາ ເງົາ ເງົາ. ເງົາແມ່ນອອກມາຈາກຮ່າງກາຍຂອງເຮົາເນາະ, ຖ້າເວລາເຮົາອອກໄປສູ່ແສງແດດ ຫຼືວ່າກາງຄືນເນາະ ທີ່ວ່າເຮົາໄຕ້ໄຟເນາະ, ເຮົາຈະມີເງົາທີ່ວ່າອອກມາແຕ່ຮ່າງກາຍຂອງເຮົາເປັນເງົາສະທ້ອນເນາະພວກຫຼານເນາະ, ເຂົາເອີ້ນວ່າເງົາ ເງົາ ເງົາ. ໂດຍ ຫຼານນ້ອຍມາອ່ານນຳສາວຄູຕາກເນາະ, ມາອ່ານນຳສາວຄູຕາກພ້ອມກັນເນາະພວກຫຼານເນາະ. ເຮົາມາທວນຄືນນຳກັນອີກເທື່ອໜຶ່ງ. ຫຼານນ້ອຍອ່ານພ້ອມກັບສາວຄູຕາກເດີ. ງູ ສົ່ງເປັນວິດີໂອມາໃຫ້ສາວຄູຕາກໄດ້ເບິ່ງ ແລະ ໄດ້ຟັງນຳເນາະ ວ່າຫຼານນ້ອຍຄົນໃດໄດ້ມີຄວາມເອົາໃຈໃສ່ໃນການຮຽນຄັ້ງນີ້ເນາະ. ສາວຄູຕາກຂໍຊົມເຊີຍເດີ ຫຼານນ້ອຍເກັ່ງຫຼາຍ. ໂດຍສຸດທ້າຍນີ້ ສາວຄູຂໍອວຍພອນໄຊໃຫ້ຫຼານນ້ອຍໝົດທຸກຄົນ ໃຫ້ຈົ່ງມີສຸຂະພາບເຂັ້ມແຂງ ແລະ ແຂງແຮງເນາະ, ບໍ່ໃຫ້ເຈັບ ບໍ່ໃຫ້ໄຂ້ ແລະ ເປັນເດັກຄຳຮູ້ຂອງພໍ່ແມ່ ແລະ ອ້າຍເອື້ອຍນ້ອງໝົດທຸກຄົນເດີ. ຢູ່ເຮືອນບໍ່ດື້ເດີພວກຫຼານ, ເປັນເດັກຄຳຮູ້ເດີພວກຫຼານເດີ. ໂດຍຊົ່ວໂມງນີ້ ສາວຄູຈະພາຫຼານຮຽນສ່ຳນີ້ກ່ອນ.